ປ້າ ພວກເຈົ້າ ເມື່ອວານນີ້ ເວົ້າເຖິງວ່າ ເຮັດວຽກມາ 10 ປີກໍບໍ່ມີເງິນເກັບ ບໍ່ມີເງິນອອມ ບໍ່ມີເງິນອະນາຄົດ ບໍ່ມີອີ່ຫຍັງເລີຍນີ້ນະ ເນາະ. ບາງຄົນນີ້ກະດວງພັດພາກຈາກບ້ານເກີດເມືອງນອນ ພັດພາກຈາກເມືອງຈາກແຂວງທີ່ຕົວເອງເກີດອີ່ຫຼີເດ້ ມັນຈຶ່ງມີເງິນມີຄຳ. ພວກເຈົ້າ ຄັນພວກເຈົ້າເຮັດວຽກຢູ່ບ່ອນໃດກໍຢ່າ ເຮົາເຮັດມາແລ້ວ 10 ປີ 11 ປີ ສູ້ຊົນສຸດໆລະ ດຸໝັ່ນກໍດຸໝັ່ນລະ ຕື່ນເຊົ້າ ເຂົາວ່າຕື່ນເຊົ້າລະຊິລວຍນີ້ ເຮົາກໍຕື່ນລະກໍເຮັດລະ ບໍ່ເຄີຍຂີ້ຄ້ານ. ແມ່ງຊີວິດມັນຄືວ່າບໍ່ຂຶ້ນບໍ່ເກີນຈັກເທື່ອ ຄືບໍ່ມີເງິນເກັບຄືເຂົາຈັກເທື່ອ. ພວກເຈົ້າຕ້ອງປ່ຽນຖິ່ນ ປ່ຽນຖານ ປ່ຽນວຽກ ປ່ຽນງານເດ້. ເຮັດອີ່ຫຍັງກໍເຮັດໄປໂລດ ສະໝັກໄປໂລດ. ຄືຊໍນ້ຳນີ້ນະ ຂ້ອຍກໍ 108 ອາຊີບແລ້ວເດ້ພວກເຈົ້າ. ຂ້ອຍໄປຂາຍໝາກຫວາຍແຕ່ກີ້ ອັນນີ້ຂໍອະນຸຍາດເວົ້າເລື່ອງຕົວເອງກ່ອນໜ້ອຍໜຶ່ງ ເພື່ອພວກເຈົ້າຈະມີຫົນທາງສູ້ອີກບາດໜຶ່ງເນາະ. ໄປຂາຍໝາກຫວາຍເນາະ ເຂົາຂົນໝາກຫວາຍເຕັມລົດກະບະ ເຕັມລົດໝູ່ເຮົາ ທັງເຕັມລົດເຮົາ ຄ້າຂາຍໄປຄ້າຂາຍມາ ແມ່ງໄດ້ເງິນມາແປັບດຽວ ກໍຄືວ່າມີແນວໃຫ້ໝົດ. ໄປຂາຍຫີນຢູ່ອັດຕະປືຄືກັນ ແມ່ງໂຄດສ່ຽງ ໂຄດສ່ຽງຈົນອ້າຍຮັກຂ້ອຍເອົາລົດແຮມເມີພຸ້ນນະໄປຂົນ. ກະວ່າຊ່ວງໜຶ່ງມັນມີເງິນມາ ອີກຊ່ວງໜຶ່ງອີກເຈັບອີກ ຈັກມັນເປັນອີ່ຫຍັງ ຂ້ອຍກໍສູ້ສຸດຊີວິດອີ່ຫຼີເດ້ເນາະ. ຊ່ວງຊັງກ້ຽງສະໄໝແຕ່ກີ້ ວ່າອີ່ຫຍັງ ລິ້ນຈືເຫັດແດງ ຂ້ອຍກໍໄປຊື້ເຫັດແດງກັບລິ້ນຈືພຸ້ນ ຢູ່ຊຽງຂວາງພຸ້ນ. ແລ້ວມາອີກຊ່ວງໜຶ່ງອີກ ຫຼັກຊາວອີກ ວ່າໜອນດ້ວງ ໜອນເອີຍ ໜອນໄມ້ໄຜ່ ເຮັດມາສັບປະປິ. ຂ້ອຍໂຄດດຸໝັ່ນເດ້ 3 ໂມງເຊົ້າຂ້ອຍກໍຕື່ນລະ ນອນເດິກ ນອນຮອດ 1 ໂມງ 2 ໂມງກາງຄືນກໍເຮັດລະ ແລ້ວຕື່ນ 3 ໂມງອີກ ແມ່ງນອນແຕ່ຊົ່ວໂມງດຽວ ສູ້ຊີວິດບໍ່ໄດ້ແມ່ນທຳມະດາ ກໍບໍ່ມີເງິນຄືເກົ່າ. ຫຼັງຈາກນັ້ນຂ້ອຍ ໂອ້ຍ ບໍ່ໄດ້ຢູ່ບ້ານເກີດເລີຍຈ້ະ ເດີນທາງສາຍຕ່າງປະເທດ ຢູ່ລາວຢູ່ບໍ່ລອດອີ່ຫຼີຂ້ອຍ ສະເພາະແຕ່ຂ້ອຍເນາະ ຄົນອື່ນອາດຈະລອດເນາະ ມັນກໍມີຫຼາກຫຼາຍຄົນນະ ດວງຊໍນ້ຳນີ້ຕັ້ງຢູ່ບ້ານເກີດເມືອງນອນບໍ່ໄດ້ອີ່ຫຼີ. ພວກເຈົ້າເບິ່ງຄົນນີ້ແມ I'm the Love Star ລາວໄປຢູ່ເກົາຫຼີ ລາວກໍດັງຢູ່ແລ້ວ ລາວບໍ່ໄດ້ຢູ່ກັບພໍ່ກັບແມ່ລາວໃດເນາະ ພໍ່ແມ່ລາວກໍຢູ່ໄທ ລາວກໍໄປຢູ່ເກົາຫຼີ ລາວກໍດັງຢູ່ແລ້ວ ແຕ່ຄົນເຮົາມັນກໍຕ້ອງມີກ້າວກະໂດດໄປອີກ ຕອນນີ້ໄປຢູ່ເມກາແຮ່ງດັງອີກ. ນີ້ ບາງທີດວງບາງຄົນນະກໍພັດພາກຈາກບ້ານເກີດເມືອງນອນ ກໍດັງເປັນດາວໄປ ແຕ່ບາງຄົນບໍ່ໄດ້ມີດວງພັດພາກຈາກບ້ານເກີດເມືອງນອນໄປ ໃຊ້ຊີວິດບໍ່ມີສະຕິກໍດັບ ບໍ່ໄດ້ເປັນດາວກໍມີ. ແຕ່ວ່າໃຜໄປເຮັດຫຍັງກໍຢ່າ ກໍຕ້ອງມີສະຕິດີໆເນາະ. ຂໍຕອບຄຳຖາມນີ້ ເຮົາບໍ່ແມ່ນວ່າປ້າຂ້າງບ້ານມາຫ້າມທຸກທາງ ເຮົາບໍ່ຢາກເຮັດ ເຮົາບໍ່ແມ່ນປ້າຂ້າງບ້ານ ມີແຕ່ແມ່ຫ້າມທຸກທາງທີ່ເຮົາຢາກເຮັດ ບໍ່ເຮັດຄືເພິ່ນວ່າ ເພິ່ນກະເວົ້າໃຫ້ ອາຍຸ 27 ປີ ບໍ່ມີຄວາມຄິດເປັນຂອງຕົວເອງ ແມ່ຄຸມເມື່ອຍ ບາດນີ້ນ້ອງຢາກເຮັດ ບາດທີ່ນ້ອງຢາກເຮັດຫຍັງ ແມ່ຊັບພອດ. ຄວາມໝາຍວ່າແມ່ບໍ່ຢາກໃຫ້ອອກຈາກລາວເນາະ. ຜູ້ໃຫຍ່ເຂົາເຈົ້າກໍຈະເປັນຈັ່ງຊີ້ແຫຼະ ເຈົ້າຊິໃຫຍ່ປານໃດກໍຢ່າ 27 28 30 40 ກໍຢ່າ ແມ່ກໍຍັງຈະຄິດວ່າເຮົານີ້ເປັນເດັກນ້ອຍສະເໝີ. ອັນນີ້ກໍເປັນສັນຊາດຕະຍານຂອງຄວາມເປັນແມ່ທີ່ເພິ່ນຫ່ວງເຮົາ. ບາງຄົນກໍວ່າ ໂອ້ຍ ລູກບໍ່ຕ້ອງໄປດອກ ມີຜັກກິນຜັກ ມີຫຍ້າກິນຫຍ້າ ມີເຂົ້າກິນເຂົ້າ ນີ້ເຮົາມີນານະ ເຮົາມີເຂົ້ານະ ໄປຫາໜໍ່ຫາອີ່ຫຍັງກໍວ່າໄປ ຫາໜໍ່ຫາເຫັດມາແກງ ເຮົາກໍຢູ່ໄດ້. ຄົນເປັນພໍ່ເປັນແມ່ເຂົາຈະຫ່ວງແບບນີ້ ແຕ່ບາດທີນີ້ ຢ່າລືມວ່າຍາມພວກເຈົ້າເຈັບ ຍາມພວກເຈົ້າເປັນ ພວກເຈົ້າບໍ່ໄດ້ເຮັດວຽກກັບລັດກັບຫຼວງ ບໍ່ມີປະກັນສຸຂະພາບ ບໍ່ມີປະກັນສັງຄົມ ມື້ນັ້ນແຫຼະພວກເຈົ້າຈະຄຶດກິນແໜງວ່າ ເຮີ້ຍ ເງິນຢູ່ໃນເຮືອນນີ້ເຮົາມັນບໍ່ມີໃດ ຄັນຄອບຄົວເຮົາປ່ວຍ ເຮົາຈະເຮັດຈັ່ງໃດວະ? ມື້ນັ້ນແຫຼະພວກເຈົ້າຈະຄຶດອອກວ່າ ເຮີ້ຍ ເຮົາຕ້ອງອອກໄປຫາເງິນລະໃດ ຕ້ອງຕັດໃຈອອກຈາກຄອບຄົວເດ້. ຄືຊໍນ້ຳນີ້ ລູກສອງຄົນ ແມ່ກໍເຖົ້າຊະລາອີກ ແມ່ບໍ່ໄດ້ຢາກໃຫ້ໄປເດ້. ມີເຮືອນລາວຈະຂາຍເຮືອນ ມີລົດລາວຈະຂາຍລົດ ຄວາມທີ່ວ່າລາວບໍ່ຢາກໃຫ້ຂ້ອຍໄປເຮັດວຽກຢູ່ຕ່າງປະເທດນະ. ແຕ່ຂ້ອຍມາເບິ່ງສະພາບມັນບໍ່ໄດ້ຕິ ຊ່ວງລົ້ມສຸດໆ ກໍຍັງວ່າກິນເຂົ້າວັດພວກເຈົ້າເນາະ. ກໍຍ້ອນຫຍັງ? ຍ້ອນຢາກມີຄອບຄົວທີ່ອົບອຸ່ນຫັ້ນແຫຼະ. ບັດທີນີ້ມັນອົບອຸ່ນຈົນຮ້ອນເດ້ ບັດທີນີ້ນະ ມັນມີແຕ່ເຮືອນຢູ່ ມັນມີແຕ່ເຮືອນຢູ່ ມັນບໍ່ມີເງິນເກັບ ມັນກໍບໍ່ໄດ້ແຫຼະ. ຂ້ອຍກໍນັບມື້ນັບເຖົ້າເນາະ ແມ່ກໍເປັນຫ່ວງ ທຸກມື້ນີ້ນີ້ຍັງໂທມາດ່າແວບໆໆຢູ່ເນາະ. ມັນຈະເປັນຈັ່ງຊັ້ນ ເຈົ້າ 40 ປີ ແມ່ກໍຍັງວ່າຈະຄິດວ່າເຈົ້າ 7-8 ປີ ເຈົ້າ 50 ປີ ແມ່ພໍ່ກໍຍັງຈະຄິດແບບນັ້ນ ເພາະຍ້ອນຄວາມຮັກ. ແຕ່ບັດທີນີ້ເຮົາຕ້ອງຕັດໃຈເນາະ ຕັດໃຈເຈັບແຕ່ຈົບ ອັນນີ້ນະ ຕັດສິນໃຈອອກໄປເຮັດວຽກຢູ່ຕ່າງປະເທດ. ຊໍນ້ຳແບບວ່າປີໜຶ່ງບໍ່ກັບໄປບ້ານເລີຍ ບໍ່ກັບໄປບ້ານເລີຍ. ຄັນກັບໄປຢ້ານໃຈອ່ອນ ຢາກໄປກັບໄປຢູ່ກັບແມ່ອີກ. ຂ້ອຍຕັດສິນໃຈອອກມາແລ້ວຂ້ອຍກໍເກັບເງິນດີດັກເດ້ ໄປຮຽນຕັດຜົມກ່ອນ ແລກໆ ໄປຮຽນຕັດຜົມ ໂອ້ ລຳບາກ ຮ້ອນ. ມັນຕ້ອງຕັດໃຈ ເພາະວ່າເຮົາກໍຕ້ອງມີຄອບຄົວເປັນຂອງເຮົາເອງ. ເຮົາຕ້ອງມີຄອບຄົວເປັນຂອງເຮົາເອງ, ເຮົາຕ້ອງມີຊີວິດເປັນຂອງເຮົາເອງ. ແລ້ວເຮົາກໍຫາເງິນ, ຕັ້ງໃຈຫາເງິນໃຫ້ມັນດີໆໄດ໋ເນາະ. ຄັນວ່າສະພາບຄອບຄົວເຮົາມັນທຸກມັນຍາກ ມັນບໍ່ໄດ້, ເຮົາແຮ່ງໄປຢູ່ກັບຄອບຄົວແລ້ວອົບອຸ່ນແບບນັ້ນ, ໄດ້ແຕ່ຄວາມອົບອຸ່ນ, ບໍ່ມີອະນາຄົດເລີຍ, ບໍ່ມີອະນາຄົດ. ເຮົາຕ້ອງຢ່າຍຶດຕິດກັບສິ່ງນັ້ນຫຼາຍ. ອັນໃດເຮົາຢູ່ຫັ້ນມາຫຼາຍປີ ຫຼາຍຟ້າແລ້ວ, ເປັນ 10 ປີ 20 ປີ, ສະພາບຄອບຄົວເຮົາມັນບໍ່ປ່ຽນ, ບໍ່ມີຂຶ້ນ, ເຮົາກໍຕ້ອງອອກມາ. ແຕ່ບາງຄົນນະ ຢູ່ບ້ານເກີດເມືອງນອນນີ້ ໂອ້ຍ ຫາອີ່ຫຍັງກໍເປັນເງິນເປັນຄຳເບິດເນາະ. ຂາຍເຂົ້າໂພດຂາຍສາລີກໍຄືວ່າໄດ້ເງິນໄດ້ຄຳ, ຂາຍມັນຕົ້ນກໍຄືວ່າໄດ້ເງິນໄດ້ຄຳ, ຂາຍອີ່ຫຍັງຈອກໆແຈກໆກໍຄືວ່າໄດ້ເງິນໄດ້ຄຳ. ດວງເຂົາເຈົ້າຢູ່ບ້ານເກີດເມືອງນອນໄດ້, ແຕ່ດວງບາງຄົນເຮັດປານໃດກໍເຈັ້ງກະແຈບນີ້ນະ, ມັນກໍຕ້ອງໄດ້ຍ້າຍຖິ່ນຍ້າຍຖານໃໝ່ເດ້. ພວກເຈົ້າຕ້ອງໄດ້ຕັດສິນໃຈຈາກຄອບຄົວ. ທຸກຄົນຮັກຄອບຮັກຄົວເບິດ, ຮັກພໍ່ຮັກແມ່ເບິດ. ຍ້ອນຮັກນີ້ແຫຼະ ພວກເຈົ້າຈະຕ້ອງຕັດສິນໃຈຢ່າງເດັດຂາດວ່າ ເອີຍ ຢູ່ນີ້ມາຫຼາຍປີແລ້ວ ຄອບຄົວເຮົາມັນຍັງຄືເກົ່າຫວາ. ເຮົາຢາກສ້າງຖານະໃຫ້ກັບຄອບຄົວ. ເຈົ້າລອງໄປໂລດ, ໄປເຮັດວຽກຢູ່ຕ່າງປະເທດ ແລ້ວສົ່ງເງິນມາໃຫ້ແມ່, ຊອກຄົນມາລ້ຽງແມ່, ເອົາເງິນຫັ້ນນະ ສົ່ງໃຫ້ເພິ່ນທຸກເດືອນທຸກເດືອນ. ເຖິງມື້ໜຶ່ງແມ່ເຮົາເຈັບເຮົາປ່ວຍມາ, ເຮົາກໍບໍ່ໄດ້ເປັນໝໍ, ເຮົາຮັກສາແມ່ເຮົາບໍ່ໄດ້ຢູ່ແລ້ວ, ຮັກສາແມ່ບໍ່ໄດ້ຢູ່ແລ້ວເນາະ. ຕ້ອງຫາເງິນ, ເກັບເງິນ, ທ້ອນເງິນໃຫ້ມັນມີເງິນອະນາຄົດ, ໃຫ້ມັນມີເງິນສຳລອງ. ມັນຕ້ອງມີເງິນກົ້ນຖົງພວກເຈົ້າ. ມັນບໍ່ມີ ມັນບໍ່ລອດເດ້. ພວກເຈົ້າຈະມືດໄປໝົດແປດດ້ານ, ເບິ່ງທາງໃດກໍບໍ່ອອກ. ຄອບຄົວກໍເປັນຫ່ວງ, ລູກກໍເປັນຫ່ວງ. ບາງຄົນອັນເປັນແມ່ຮ້າງພໍ່ຮ້າງນີ້ຄືກັນ, ຫ່ວງນັ້ນຫ່ວງນີ້, ເອົາໄປເອົາມາບໍ່ຫ່ວງອະນາຄົດຕົວເອງ. ບໍ່ໄປຮອດໃສ, ຢູ່ບ່ອນເກົ່າ. ພວກເຈົ້າຢ່າໄປຍຶດຕິດຫຼາຍເນາະ. ຄັນພວກເຈົ້າຢາກກ້າວກະໂດດໄປມີເງິນມີຄຳນີ້ ໄປຫາເງິນກ່ອນ. ຢູ່ຕ່າງປະເທດກໍໄປຫາກ່ອນ. 3 ປີມີເງິນເກັບມາ ຄ່ອຍກັບມາເຮັດທຸລະກິດຢູ່ບ້ານກໍໄດ້ເນາະ. ມັນບໍ່ໄດ້ເສຍຫາຍອີ່ຫຍັງ 3-4 ປີ. ເຜີໆຫາເງິນໄດ້ ມີເງິນມີຄຳ ໄປປຸກເຮືອນຢູ່ວຽງຈັນ, ໄປປຸກເຮືອນຢູ່ໃນເມືອງ, ໄປປຸກເຮືອນຢູ່ຕ່າງປະເທດ, ກໍເອົາແມ່ເອົາຫຍັງໄປຢູ່ນຳ. ມັນແຮ່ງສະບາຍ, ເປັນຄອບຄົວທີ່ສະບາຍ. ຄັນເຈົ້າມີເງິນນະ ຈັ່ງໃດຄອບຄົວກໍສະບາຍ. ລອງເອົາໄປຄິດພິຈາລະນາເບິ່ງ. ສະແດງວ່າຄົນບ້ານເຮົານີ້ຫຼາຍຄົນບໍ່ມີເງິນເກັບ, ບໍ່ມີເງິນອອມ, ບໍ່ມີເງິນສຳລອງ, ບໍ່ມີເງິນອະນາຄົດເລີຍ. ເພາະວ່າເງິນປັດຈຸບັນນີ້ກໍຍັງຄືປາເຍົາຢູ່. ປາເຍົາເປັນຈັ່ງໃດ? ຫາຍໃຈວາບໆໆ ຊິຕາຍ ຊິຕາຍ, ນ້ຳລາຍປອດ, ມີຄົນເອົາອົກຊີເຈນມາປ້ອນກໍຈຶ່ງລອດ. ເຮົາຢ່າໃຊ້ຊີວິດແບບນັ້ນພວກເຈົ້າ, ມັນອັນຕະລາຍ, ມັນອັນຕະລາຍເນາະ. ມີແຕ່ໄປຄິດເອົາແຫຼະ. ຈັ່ງໃດເຈົ້າອາຍຸເຖົ້າປານໃດ ພໍ່ແມ່ເຈົ້າກໍຍັງເປັນຫ່ວງເຈົ້າຢູ່. ຄືຊໍນ້ຳນີ້ ກໍຕັດສິນໃຈໄປຫາເງິນຢູ່ຕ່າງປະເທດ. ປີທີ 2 ປີທີ 3 ຫາເງິນມາໄດ້ກໍຈ້າງແມ່ບ້ານໄປຢູ່ກັບລາວ, ຈ້າງຄົນຂັບລົດໄປຢູ່ກັບລາວ. ເທົ່າທຸກມື້ນີ້ ຊໍນ້ຳກໍບໍ່ໄດ້ຢູ່ກັບພໍ່ກັບແມ່. ທຸກຄົນມີຄວາມສຸກເບິດ. ຍ້ອນຫຍັງ? ຍ້ອນມີເງິນ. ລາວຢາກໄປທ່ຽວໃສລາວໄດ້ໄປ, ລາວຢາກຊື້ຫຍັງລາວໄດ້ຊື້, ລາວຢາກກິນຫຍັງລາວໄດ້ກິນ, ລາວຢາກໃສ່ຄຳລາວໄດ້ໃສ່, ລາວຢາກໄປເຮັດບຸນອອກເງິນອອກຄຳຫຍັງກັບໝູ່ລາວໄດ້ເຮັດ. ແຕ່ກີ້ນີ້ຢູ່ນຳກັນອົບອຸ່ນໂພດ, ໄປໃສກໍໄປກັບແມ່, ພາແມ່ໄປວັດ, ພາແມ່ໄປຫັ້ນໄປນີ້. ຂ້ອຍລະບໍ່ມີຄວາມຄິດເປັນຂອງຕົວເອງ. ແມ່ນີ້ຈູງໄປເບິດ. ກໍຍ້ອນຫຍັງ? ຍ້ອນວ່າລູກສາວດຽວ, ແມ່ຮັກແມ່ຫວງ, ໃຜກໍເປັນເບິດເນາະ. ເຮົາຕ້ອງໃຈແຂງໜ້ອຍໜຶ່ງ, ຕ້ອງໃຈແຂງໜ້ອຍໜຶ່ງ. ອີກອັນໜຶ່ງ ຄົນໄປເຮັດວຽກຢູ່ຕ່າງປະເທດຄືກັນ, ໃຈບໍ່ແຂງ, ສົ່ງເງິນມາໃຫ້ຄອບຄົວຫຼາຍເກີນໄປ, ຊັບພອດຄອບຄົວຫຼາຍເກີນໄປ, ເຈົ້າຊິບໍ່ມີອະນາຄົດເດ້. ຍົກຕົວຢ່າງ ແອດມິນຊໍນ້ຳນະ ອີບີເນຍ ຊໍນ້ຳເຕືອນຕະຫຼອດ. ນ້ອງຊາຍເຈົ້າອາຍຸ 32 ປີລະ, ເຈົ້າຍັງສົ່ງເງິນໃຫ້ເຂົາ, ຊັບພອດເຂົາຢູ່, ໃຫ້ເຂົາໄປຫາເງິນຫາຄຳຄືມຶງເດຕິ. ມຶງກໍຕ້ອງມີອະນາຄົດ, ມີຊີວິດເປັນຂອງມຶງເອງເດ້. ສົ່ງເງິນໃຫ້ເຂົາຈົນບັນຊີຕົວເອງ ຍາມໃດກໍເອື້ອຍເຫຼືອ 50 ພັນ, ຍາມໃດກໍເອື້ອຍເຫຼືອແສນກີບ, ມັນບໍ່ໄດ້ໃດ໋. ມຶງແຮ່ງເຮັດວຽກຢູ່ຕ່າງປະເທດ, ຄັນມື້ໜຶ່ງສຸຂະພາບເຈົ້າບໍ່ໄດ້ເດ້, ເຈົ້າປ່ວຍເຈົ້າຫຍັງມາເດ້, ເຈົ້າຊິມີເງິນຄ້າງໃນບັນຊີ 50 ພັນ ມັນບໍ່ໄດ້ໃດ໋. ພີ່ນ້ອງເຮົາກໍບໍ່ໄດ້ລ່ຳບໍ່ໄດ້ລວຍ, ພໍ່ແມ່ເຮົາບໍ່ໄດ້ມີດິນມີດອນ ມີລົດມີຫຍັງຂາຍມາປົວຄືຄົນອື່ນ. ແຮ່ງຕ້ອງເຮັດວຽກເມື່ອຍຄູນ 2 ຄູນ 3 ຄູນ 10 ໄປເລີຍເນາະ. ອະນາຄົດນີ້ຕ້ອງຄິດຫາແລ້ວເດ້. ອາຍຸເທົ່າໃດລະ? ປີນີ້ 35 ປີລະ ອີບີກໍໄດ້. 35 ຍັງບໍ່ມີເງິນເກັບ, 35 ຍັງບໍ່ມີເງິນອອມ, ແຖມຍັງເປັນໜີ້ອີກ. ມັນຕ້ອງຮອດເວລາທີ່ຈະຕັດຕົວເອງອອກຈາກສັງຄົມລະ, ຕັດຕົວເອງອອກຈາກຄອບຄົວບາງອັນທີ່ມັນບໍ່ຈຳເປັນ. ຄອບຄົວນະຊ່ອຍເຫຼືອກັນໄດ້, ແຕ່ຢ່າໄປຊ່ອຍດຸຫຼາຍ. ຄັນເຈົ້າຊ່ອຍຕະຫຼອດ, ເຂົາກໍຊິບໍ່ຊ່ອຍຕົວເອງຈັກເທື່ອ, ເຂົາຈະຖ້າແຕ່ເຈົ້າຊ່ອຍຢູ່ຈັ່ງຊັ້ນແຫຼະເນາະ. ອັນນີ້ໃຊ້ຊີວິດຢ່າງມີສະຕິເດີພວກເຈົ້າ. ຕ້ອງຄິດຫາເງິນປັດຈຸບັນ, ເງິນສຳລອງ, ເງິນອະນາຄົດ. ດຽວຊໍນ້ຳຈະມາບອກວິທີເກັບເງິນຈັ່ງໃດໃຫ້ມັນຢູ່ ສຳລັບຄົນທີ່ຫາເງິນໄດ້ເກັບເງິນບໍ່ຢູ່ ຫຼືວ່າຄົນທີ່ເງິນໃນບັນຊີເຫຼືອ 0 ກີບ ເຫຼືອ 50 ພັນກີບຕະຫຼອດເນຍ ຊິມາບອກວິທີ ບາງທີເປັນແນວທາງ. ຄັນເຮົາເຮັດວຽກຢູ່ບ່ອນນີ້ມາຫຼາຍປີແລ້ວ ແມ່ງຕຳແໜ່ງກໍບໍ່ຂຶ້ນ, ເງິນເດືອນກໍບໍ່ຂຶ້ນ, ເຮົາກໍບໍ່ຢູ່ ຫຼືຄັນເຮົາຢູ່ ເຮົາກໍຊອກວຽກອື່ນອີກ ທີ່ມັນເປັນວຽກສຳລອງ. ຢ່າຟ້າວອອກຈາກວຽກປະຈຳເທື່ອ, ຊອກວຽກສຳລອງໄດ້ກ່ອນແລ້ວຈຶ່ງອອກ. ຈັກໜ່ອຍວຽກ ສຳລອງກໍບໍ່ທັນໄດ້ເທື່ອ ວຽກປະຈຳກໍອອກອີກ ກໍແຮ່ງຕົກງານໄປອີກເດ້.